ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ຝຶກອົບຮົມວິຊາສຶກສາພື້ນຖານປ້ອງກັນຕົວໃຫ້ນັກຮຽນສາມັນກິນນອນຊົນເຜົ່າແຂວງ. ໃນວັນທີ 21 ມັງກອນ 2025 ນີ້ ໄດ້ມີພິທີເປີດຊຸດອົບຮົມວິຊາສຶກສາພື້ນຖານປ້ອງກັນຕົວ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ກັບນັກຮຽນໂຮງຮຽນມັດທະຍົມສຶກສາສາມັນກິນນອນຊົນເຜົ່າແຂວງເຊກອງ ປະຈຳສົກປີ 2024 ຫາ 2025 ສະເພາະຊັ້ນ ມ.7 ໂດຍການເຂົ້າຮ່ວມຂອງທ່ານພັນໂທ ຄຳກອນ ດອນອິນດີ ຮອງຫົວໜ້າກອງເສນາທິການທະຫານແຂວງເຊກອງ, ທ່ານນາງ ວັນເພັງ ທອງສີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄູຝຶກ ພ້ອມດ້ວຍພະນັກງານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານພັນໂທ ສຸກສາດອນ ສຸລິນທອນ ຫົວໜ້າພະແນກການທະຫານທ້ອງຖິ່ນແຂວງເຊກອງ ໄດ້ຂຶ້ນຜ່ານແຜນການອົບຮົມຫັດແອບ ແລະ ກົດລະບຽບກ່ຽວກັບການຮຽນການສອນວິຊາສຶກສາພື້ນຖານປ້ອງກັນຕົວໃຫ້ນັກຮຽນມັດທະຍົມຕອນປາຍ ມ.7 ຂອງໂຮງຮຽນມັດທະຍົມສຶກສາສາມັນກິນນອນຊົນເຜົ່າແຂວງ ສົກຮຽນ 2024 ຫາ 2025 ໂດຍທ່ານໃຫ້ຮູ້ວ່າ ການຝຶກອົບຮົມຄັ້ງນີ້ເປັນການຍົກລະດັບຄວາມຮູ້ຄວາມສາມາດ ໃຫ້ນ້ອງນັກຮຽນໄດ້ຮັບຮູ້ເຂົ້າໃຈຕໍ່ຄວາມໝາຍຄວາມສຳຄັນກ່ຽວກັບວິຊາພື້ນຖານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານ, ເປັນການຍົກສູງສະຕິຕື່ນຕົວຕໍ່ການປະຕິບັດລະບຽບວິໄນຂອງກອງທັບ, ຖືເອົາວຽກງານດັ່ງກ່າວເຂົ້າໃນການດຳລົງຊີວິດປະຈຳວັນໃນການຮັບໃຊ້ຊາດ, ຮັບໃຊ້ສັງຄົມ, ພ້ອມທັງກຳແໜ້ນທິດສະດີຫຼັກການ ແລະ ພາກປະຕິບັດຕົວຈິງ ເພື່ອຮູ້ໝູນໃຊ້ເຂົ້າໃນການເຄື່ອນໄຫວ ແລະ ສູ້ຮົບຕົວຈິງໃນສະເພາະໜ້າ ແລະ ຍາວນານ, ແນໃສ່ເຮັດໃຫ້ນັກຮຽນຮູ້ປັນຍາຊົນ, ມີຄວາມໜັກແໜ້ນທາງດ້ານການເມືອງ, ການຈັດຕັ້ງ, ຍົກລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດ, ຍຸດທະວິທີ, ເຊິ່ງຈະໄດ້ຮຽນຮູ້ກ່ຽວກັບຫຼັກການນຳໃຊ້ອາວຸດ, ຮູ້ໄດ້ທີ່ຕັ້ງພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ. ທັງໝົດນີ້ເພື່ອເປັນການປູກຈິດສຳນຶກແນວຄິດໃຫ້ນ້ອງນັກຮຽນແຕ່ລະນ້ອງມີແນວຄິດຮັກຊາດ, ຮັກລະບອບໃໝ່ ແລະ ຮັກບ້ານເກີດເມືອງນອນຂອງຕົນຢ່າງແທ້ຈິງ. ເຊິ່ງເນື້ອໃນທີ່ຈະນຳມາສິດສອນ ແລະ ຝຶກແອບປະກອບມີ ກົດໝາຍນາຍທະຫານກອງທັບປະຊາຊົນລາວ, ຍຸດທະວິທີສວຍໃຊ້ພູມິປະເທດ, ຫຼັກການຍິງປືນ, ບົດເປີດສາກປືນ ແລະ ຈັງຫວະຢືນ, ນັ່ງ, ນອນຍິງປືນ. ຊຸດອົບຮົມແມ່ນຈະໄດ້ດຳເນີນເປັນເວລາ 5 ວັນຈຶ່ງຈະສຳເລັດ.